ຄຳເວົ້າໃນຫົວຕອນນັ້ນແມ່ນ ກູງາມ ກູງາມ ແຄ່ນີ້ລະກະຜູ້ໜຶ່ງວ່າຊັ້ນຊະ. ໂອ້ ໂຕະແມ່ ຜູ້ໜຶ່ງ ຕັ້ງແມ່. ອິນຊີເອົາມືຈົກຖົງສົ້ງດູຫັ້ນ. ອິນຊີໂຕບໍ່ເຮັດຫຍັງເລີຍ ໂຕບໍ່ມີ ຄືແບບບໍ່ມີອັນນັ້ນເລີຍ. ຂະເຈົ້ານະໃຊ້ເວລາຫຼາຍກວ່າໝູ່ຫັ້ນນະ ແລ້ວກະເຮັດໃຫ້ທີມເຮົານະເລດແຮງ. ແລ້ວກະບໍ່ຮູ້ຊິໂພສຫຍັງ ບໍ່ຮູ້ຊິສື່ສານຫຍັງຊ້ຳ ກໍຄືເຂົ້າໄປຊື່ໆ ຢືນຊື່ ໆ. ທີມສຸດທ້າຍເດ້ເຈົ້າ ອອກມາຖືກຮ້າຍນີ້ກໍແບບເສຍເວລາຊື່ ໆ. ທີມນີ້ກໍເປັນທີມສຸດທ້າຍ ກໍຊິໄດ້ປຽບແດ່ໜ້ອຍໜຶ່ງ ເພາະວ່າເຫັນຈຸດອ່ອນຂອງແຕ່ລະທີມເນາະ. ສິ່ງທີ່ຢາກຈະຝາກເຖິງທີມອື່ນກໍຄື watch out ໄວ້ເດີ we will win of this campaign. ຮູບໜ້ອຍ ເລືອກເອົາດ້າມສອງສາມໃບພໍ ຈົບ. ສຳລັບແຄມເປນທຳອິດຂອງເຮົາເນາະ ນັ້ນກໍຄືແຄມເປນທີ່ມີຊື່ວ່າ Crafting Good Time by Beer Lao ເຊິ່ງວ່າເປັນແຄມເປນຂອງຜູ້ອຸປະຖຳຫຼັກຢ່າງເປັນທາງການ ນັ້ນກໍຄືຈາກທາງບໍລິສັດເບຍລາວຈຳກັດເນາະ. ແລ້ວສິນຄ້າທີ່ເຮົາໄດ້ໃນມື້ນີ້ ນັ້ນກໍຄືບັນດາຄຣາຟເບຍສາມແບບ ເບຍລາວໄວທ໌ ເບຍລາວ IPA ແລ້ວກໍເບຍລາວດາກ ແລ້ວກໍບວກກັບເບຍພຣີມຽມທີ່ສຸດຂອງເຮົາ ນັ້ນກໍຄືເບຍລາວກຣີນ ແລ້ວກໍເບຍລາວໂກລ ເຊິ່ງວ່າຮອບນີ້ເຮົາໄດ້ແບ່ງຜູ້ເຂົ້າແຂ່ງຂັນຕາມຄວາມເໝາະສົມທີ່ເຮົາຄິດວ່າເຂົາເຈົ້າຈະເໝາະກັບຜະລິດຕະພັນ ແລ້ວກໍຄາແຣັກເຕີຂອງແຕ່ລະເບຍເນາະ ໂດຍທີ່ເຂົາເຈົ້າຈະບໍ່ມີສິດເລືອກ ແລະ ເຂົາເຈົ້າໄດ້ໄປເຮັດວຽກຮ່ວມກັນ. ແລະ ນອກຈາກນັ້ນເນາະ ຄວາມຍາກຂອງແຄມເປນນີ້ ນັ້ນກໍຄືເຮົາເຮັດວຽກແຂ່ງກັບເວລາ, ດັ່ງນັ້ນທຸກຄົນຈະໄດ້ມີເວລາຈຳກັດເນາະ, ເພາະວ່າເຮົາຖ່າຍຮູບເອົາດໍຕາມສະຖານທີ່ຕ່າງໆ, ຕາມຮ້ານຄ້າ, ຕາມຮ້ານອາຫານເນາະ, ທຸກຄົນນະຈະມີເວລາ 30 ນາທີສ່ຳກັນ ສຳລັບການຈັດທ່າໂພສ, ການເຮັດວຽກຮ່ວມກັນ ອີ່ຫຍັງຕ່າງໆ. ອັນນີ້ແຫຼະເປັນສິ່ງທ້າທາຍ. ສຳລັບລຸກທີ່ວ່າເອື້ອຍຕຸກຕາໄດ້ແຕ່ງໃນມື້ນີ້ເນາະ ເປັນລຸກທີ່ຮູ້ສຶກວ່າເປັນລຸກຖະໜັດຂອງເອື້ອຍຕຸກຕາເລີຍເນາະ. ມັນຊິເປັນແບບລຸກປະມານວ່າເປັນສາຍຝົນທີ່ແບບວ່າເບິ່ງແລ້ວກໍຮູ້ສຶກວ່າມັນຍັງມີຄວາມແອບຫວານຢູ່ເນາະ, ສາຍຝົນທີ່ແບບວ່າບໍ່ຫຼາຍຈົນເກີນໄປ, ເປັນລຸກທີ່ເອື້ອຍຕຸກຕາຖະໜັດເລີຍ. ລຸກທີ່ເອື້ອຍທີມີແຕ່ງໃນມື້ນີ້ກໍຄືຈະເປັນລຸກທີ່ເນັ້ນສີສັນເນາະ, ເນັ້ນຄວາມສີສັນມີລູກຫຼິ້ນ, ຫຼັກໆກໍຄືຈະເນັ້ນທີ່ເປືອກຕາເນາະ, ບໍ່ວ່າຈະເປັນການກຣີດອາຍໄລເນີແບບຄົມສຽບ, ການລົງສີອາຍແຊໂດທີ່ມີຄວາມຈັດຈ້ານ. ໂດຍ ກະຫຼັງຈາກທີ່ໄດ້ຕິດຕາມຮອບອອດິຊັນມາກ່ອນໜ້ານີ້ເນາະ ກໍຮູ້ສຶກວ່າມີການປັບປ່ຽນລຸກຈົນເປົາເອງກໍບໍ່ຈື່ເລີຍວ່ານ້ອງໆທີ່ຜ່ານເຂົ້າຮອບນະມີໃຜແດ່. ແລ້ວເຫັນພັດທະນາການຂອງເຂົາເຈົ້າເນາະວ່າມີການຮຽນຮູ້ໄດ້ໄວ ແລ້ວກະບາງຄົນກະແອບເຊີໄພຣສ໌ຫຼາຍໆເລີຍ. ໂອ້ ສຳລັບມື້ນີ້ຫວາ ສາວນົນຮູ້ສຶກວ່າຫຼາຍຄົນຄ່ອນຂ້າງທີ່ຊິເປັນໄປຕາມທີ່ເຮົາເບິ່ງຕັ້ງແຕ່ມື້ນັ້ນ ແລ້ວກໍມີບາງຄົນທີ່ເຊີໄພຣສ໌ຄືກັນທີ່ມື້ນັ້ນເຮັດໄດ້ດີ ແຕ່ມື້ນີ້ພັດເປັນອີກແບບໜຶ່ງ ອີ່ຫຍັງປະມານນີ້. ຕອນນີ້ພວກນ້ອງຈະມີເວລາຈຳກັດເນາະ 30 ນາທີ. ຕອນນີ້ເວລາເຂົ້າ 10 ນາທີປຶບ ໃຫ້ພວກນ້ອງເຮັດໃນສິ່ງທີ່ນ້ອງກຽມມາກ່ອນ. ສຳລັບຄອນເຊັບໃນມື້ນີ້ເນາະ ລຸນນີ້ຮູ້ສຶກວ່າມັນເໝາະກັບລຸນນີ້ແຮງ ເພາະວ່າມັນເປັນເບຍດາກ ເບຍເລື່ອງຂອງຄວາມເຂັ້ມແຂງ ເລື່ອງຂອງຄວາມທີ່ເຮົາ ຄວາມແຂງແກ່ງວ່າຊັ້ນຊະ. ໃນຖານະຂອງທີມເຮົາເນາະ ບວກກັບບຸກຄະລິກຂອງສີ່ຄົນໃນທີມ ມັນກໍຈະມີບຸກຄະລິກທີ່ແຕກຕ່າງກັນ ກໍຄືທາງຄູ່ກັບມາດາມແສງເນາະ ລາວກໍຈະບຸກຄະລິກກໍຈະມີຄວາມເປັນແບບໜ້າຈຶ້ງຢູ່ແລ້ວ ທຸກຢ່າງມັນຈະແບບສະຕຣອງຈາກທາງໃນ. ແລ້ວບັດນີ້ທາງດ້ານຂອງທີມຂອງເຮົາ ໂຍໂກະເນາະ ລາວກໍຈະເປັນຄົນທີ່ບຸກຄະລິກທີ່ໂດດເດັ່ນໃນເລື່ອງຂອງໜ້າຕາຢູ່ແລ້ວ ແລ້ວກະທາງຟີເອງເນາະ ລາວກໍບຸກຄະລິກທີ່ຈະອອກຟຽດໜ້ອຍໜຶ່ງ. ແຕ່ທັງນີ້ທັງນັ້ນ ໂຕລຸນນີ້ເອງ ລຸນນີ້ຄິດວ່າບຸກຄະລິກຂອງລຸນນີ້ກະມີຄວາມແຂງແກ່ງ ປຽບສະເໝືອນແບບແຂງແຮງ ເວລາທີ່ໄດ້ດື່ມເບຍດາກ ເຊິ່ງລຸນນີ້ຄິດວ່າໂອເຄ ຕອບໂຈດແຮງສຳລັບທີມໃນຮອບນີ້. ບັນຍາກາດທີ່ໄປຖ່າຍທຳໃນມື້ນີ້ເນາະ ຂອງເບຍດາກ ກໍຄືແບບວ່າຮ້ອນແຮງ ໜ້າຫຍື ຂ ວັນລົດອີ່ຫຍັງແບບກາຍໄປກາຍມາອີກ ເຮົາຕ້ອງໄດ້ແບບເຊັດໜ້າຊັບມັນອີ່ຫຍັງຕະຫຼອດຊີ້ຫັ້ນນະ ມັນກໍແບບບໍ່ຄ່ອຍໝັ້ນໃຈປານໃດ ເພາະວ່າໜ້າມັນຫຢື ເວລາຖ່າຍອອກມາຢ້ານແບບໜ້າມັນຈະຫຢືແລ້ວບໍ່ງາມຊີ້. ກໍຮູ້ສຶກວ່າມັນກະບໍ່ໄດ້ເອື້ອອຳນວຍຂະໜາດນັ້ນ ແຕ່ມັນກະເປັນເລື່ອງປົກກະຕິ. ສະນັ້ນ ສາວນົນຮູ້ສຶກວ່າມັນກະເປັນແຄ່ອຸປະສັກອັນໃດອັນໜຶ່ງ ແຕ່ມັນບໍ່ແມ່ນບັນຫາ ແລະ ມັນກະບໍ່ແມ່ນຂໍ້ອ້າງ. ໜຶ່ງ ສອງ ໜຶ່ງ ສອງ. ແສງນຳແອບແມ່ນເອົາແທ້ຫວາ. ໜຶ່ງ ສອງ ຂວາ. ຕອນນີ້ຍັງບໍ່ເຫັນແອັກທິວິຕີເດີ ຄືຊວນພວກນ້ອງມານະ ພວກນ້ອງຕ້ອງງັດກ້າມ ຍັງບໍ່ເຫັນແອັກທິວິຕີທີ່ພວກເຈົ້າຫຼິ້ນນຳກັນ ຮ່ວມນຳກັນ ໜ້າຄືຍັງບໍ່ມ່ວນ ຟີຄືຍັງບໍ່ມ່ວນ ຍັງແບບ ຍັງບໍ່ລຸ້ນ. ເສີດໆໄປເລີຍ. ມັນຊິມາເສີດຫຍັງສູ ຂໍແອັກທິວິຕີໃຫ້ຫຼິ້ນ. ໜ້າ ໜ້າປິ່ນອອກມານອກລູກ. ໂອເຄ ໂອເຄ ຄືແລ້ວ ຄືແລ້ວ. ຟີມີອາລົມ ຟີ ເບິ່ງກຳປັ້ນຟີນະ ໂອ້ຍ ຍີ້ໜ້າດູ ຍີ້ໜ້າດູຟີ. ຟີ ຟີ ຟີຍັງບໍ່ນັ້ນນະ ຍັງບໍ່ເຂົ້າ ກັບ ບໍ່ເຂົ້າໝູ່. ນ້ອງຟີເປັນຄົນທີ່ບໍ່ທັນສະຖານະການ ບໍ່ທັນໝູ່ ອາລົມບໍ່ລິ້ງກັບໝູ່ ແຖມຈັດລະບຽບຮ່າງກາຍຂອງຕົວເອງບໍ່ໄດ້ ແລ້ວກໍບໍ່ຮູ້ຊິໂພສຫຍັງ ບໍ່ຮູ້ຊິສື່ສານຫຍັງຊ້ຳ ກໍຄືເຂົ້າໄປຊື່ໆ ຢືນຊື່ໆ ແລ້ວໃຫ້ທຸກຄົນຕ້ອງບອກຊີ້ນະ ມັນຖືວ່າເຮົາບໍ່ໄດ້ກຽມໂຕ ຖືວ່ານ້ອງເອງຍັງບໍ່ທັນໄດ້ກຽມໂຕຫຼາຍພໍເທົ່າທີ່ຕົວເອງຄວນຈະເປັນ. ໜຶ່ງ ສອງ ແບບນີ້ສວຍ. ຍົກແຂນຕັ້ງ ບໍ່ຕ້ອງເຮັດອັນນັ້ນຫຼາຍ. ແຂນຕັ້ງ ແຂນຕັ້ງ ແຂນຕັ້ງຂຶ້ນລະກຳ ຄືມັນຄືກຳລັງງັດກັນແທ້ໆນະ ແຕ່ບໍ່ຕ້ອງງັດ ແຕ່ວ່າກຳມືກັນຄືງັດແທ້ໆນະ. ໜຶ່ງ ສອງ ໄປ ຈັບເບຍໄດ້. ໜຶ່ງ ສອງ. ຟີ ໂຕບໍ່ຈຳເປັນຕ້ອງຍົກແຂນຂຶ້ນຈັ່ງຊັ້ນເພື່ອຄວາມແຂງແຮງໄດ໋ ອາລົມໂຕສາມາດສື່ແຂງແຮງໄດ້ ບໍ່ແມ່ນຈັ່ງຊີ້ລະແປວ່າແຂງແຮງໄດ໋. ຫຼືວ່າໃຫ້ຟີຈັບເບຍ ຟີເອົາເບຍໄປແກ້ວໜຶ່ງ ຈັບຄືຈັບກິນ ແຕ່ວ່າບໍ່ຈຳເປັນຈະຕ້ອງຈັບຄືຕັ້ງໃຈໂຊ ແຕ່ວ່າເລໂບຕ້ອງອອກ. ໂອ້ ໂຕະແມ່ ຕັ້ງແມ່ ໂອ້ຍເນາະ. ຄຳເວົ້າໃນຫົວຕອນນັ້ນແມ່ນ ກູງາມ ກູງາມ ກູແຂງແຮງ ກູແບບສະຕຣອງ ກູແບບ ຄາວນີ້ລະກະຜູ້ໜຶ່ງຊີ້ນະ ແລ້ວກໍຮູ້ສຶກແບບ ເປັນນີ້ ປະມານນີ້ ຄາວນີ້ລະກະຜູ້ໜຶ່ງວ່າຊັ້ນຊະ ນັ້ນລະ. ບັນຍາກາດໂລເຄຊັນມື້ນີ້ບໍ ຮູ້ສຶກວ່າຮ້ອນຫຼາຍກວ່າບັນຍາກາດເນາະ ເພາະວ່າເປັນຕະຫຼາດສົດ. ເມັນເທີທີ່ເລືອກໃຫ້ເນາະ ກໍຄິດວ່າ ທີມເຮົາຄືເປັນທີມແລກ ແລ້ວກໍເປັນທີມທີ່ວ່າທ້າທາຍນະ ບໍ່ຄືທີມອື່ນເລີຍ. ສາຍລຸຍ ສາຍຫວູ ສາຍສະຕອງ ຕ້ອງເອົາຢູ່. ກໍບໍ່ຄິດວ່າຖ້າເປັນທີມອື່ນກໍຊິເອົາຢູ່ຫຼືບໍ່ ແຕ່ຄຳແສງໄດ້ທີມນີ້ ແຕ່ຄຳແສງເອົາຢູ່ ທຸກຄົນເຮັດອອກມາດີ. ຈຳໄວ້ນະຄະ ທີມອື່ນ ແພ້ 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 ແພ້ໄປເລີຍ. ຕອນນີ້ພ້ອມແລ້ວ ແຕ່ວ່າກ່ອນນ້ອງໆຊິເຂົ້າໄປເນາະ ພວກນ້ອງໄດ້ຖືກໂຈດຖ່າຍເບຍລາວກຣີນ ເຊິ່ງເປັນເບຍທີ່ພຣີມຽມທີ່ສຸດເນາະ ໃນບັນດາຫ້າເບຍທີ່ເຮົາຖ່າຍແຄມເປນໂຕນີ້. ດັ່ງນັ້ນ ສິ່ງທີ່ພວກເຮົາຕ້ອງພຣີເຊັນນະ ໃນຢູ່ຫັ້ນເນາະ ມັນຊິມີພຣອບ ອຸປະກອນຕ່າງໆ ແລ້ວກໍມີສິນຄ້າຢູ່ຫັ້ນ. ພວກນ້ອງສາມາດເຂົ້າໄປ ຕອນທຳອິດແທ້ພວກນ້ອງຈັດຊີນຂອງຕົວເອງກ່ອນ. ຢ່າລືມເນາະ ໂລໂກ້ຂອງລູກຄ້າຕ້ອງໄດ້ ແລະໂພສເຈີຂອງເຮົາ ມັນຊິມີສອງແບບ ໂພສເປັນໂມເດວກັບໂພສທີ່ເຮົາກຳລັງມາ ຊັອບປິງເພື່ອຫາສິນຄ້າໄປປາຕີ້. ສຳລັບບັນຍາກາດໂດຍລວມໃນມື້ນີ້ຂອງເຮົາເນາະ ຖືວ່າຄ່ອນຂ້າງດີເລີຍແຫຼະ. ຖືວ່າໂລເຄຊັນຂອງເຮົາຢູ່ພາກຊັ້ນ ຢູ່ຊຸບເປີມາເກັດ ຖືວ່າຟາຊິລິຕີ້ນະດີເນາະ. ເຮົາຈະໄດ້ປຽບຢູ່ທີ່ໝ່ອງທີ່ວ່າຄົນແມ່ນຢູ່ວ່າຫຼາຍ ແຕ່ວ່າບ່ອນທີ່ວ່າເຮົາຖ່າຍຫັ້ນ ຄົນຈະບໍ່ຫຼາຍປານໃດ ແລ້ວກະບ່ອນທີ່ເຮົາຢູ່ຫັ້ນແມ່ນມີແອເຢັນ ກໍເລີຍວ່າສະດວກໝ່ອງນີ້. ຊອນນີ້ ຊອນນີ້ແມ່. ສຸກີ້ກັບອັນນີ້ ກັບກຸ້ງບໍ່? ແມ່ນ ບອກໂລດໃດ. ອິນຊີເອົາມືຈົກຖົງສົ່ງໂລດຫັ້ນ. ອິນຊີໂຕບໍ່ເຮັດຫຍັງເລີຍ ໂຕບໍ່ມີ ຄືແບບບໍ່ມີອັນນັ້ນເລີຍ ບໍ່ຫຼູຫຼາຊ້ຳ ມາຢືນເບິ່ງເຂົາເຈົ້າຍິ້ມໃສ່ກັນ. ສຸກີ້ກັບກຸ້ງສະຫຼັບບ່ອນກັນບໍ່? ເພາະຜົມບັງໜ້າສຸກີ້ ສະຫຼັບກັນ. ແອັກຕິງເປັນທຳທ່າຈັບເບຍຂຶ້ນມາແລ້ວຖາມໝູ່ວ່າເອົາໂຕນີ້ບໍ່ ຈັ່ງຊີ້ກໍໄດ້ນະ ໃຫ້ມັນສື່ສານກັນໄດ້. ຕອນນີ້ນະ ສອງຄົນຜູ້ຊາຍຢືນລ້າໆເລີຍ ມີແຕ່ຜູ້ຍິງແອັກຕິງກັນ. ດຽວນ້ອງສຸກີ້ລອງແນມເບິ່ງຫັ້ນນະ ອິນຊີເບິ່ງ. ອາຮະ ບໍ່ ຈັບຂຶ້ນມາຊື່ໆ ແລ້ວກໍໃຫ້ຟີລແບບ ນີ້ຫວາ ຊື່ໆ ຫັ້ນນະ. ອ່າຮະ ອາລົມຮ່ວມກັນເດີ. ໜຶ່ງ ສອງ ເອີ ເຮົາຮູ້ສຶກວ່າເຂົາເຈົ້າຍັງບໍ່ຄຣີເອດນະ. ເພາະວ່າຫຍັງ? ຜູ້ເຈົ້າມາຊັອບປິງ ຜູ້ເຈົ້າຊິຈັບເບຍດ້າມປອງກັນຫວາ? ບໍ່ຊັ້ນກໍຈັບຈາກເຊວກໍໄດ້. ເອົາ ໄປແນວໃໝ່ບາດນີ້ ເບຍດ້າມປອງ. ເອົາບາດນີ້ ທີມນີ້ຊ້ອມຫຼາຍກວ່າໝູ່ເດ້. ບາງຄົນມາເບິ່ງນີ້ກໍໄດ້. ເອົາເບິ່ງ ມາເບິ່ງ ເບິ່ງເບິດເລີຍກໍໄດ້. ເອົາເບິ່ງເບິດເລີຍກໍໄດ້ນີ້. ເບິ່ງເລີຍ ຈຶ່ງຊິຮູ້ວ່າຕ້ອງເຮັດຈັ່ງໃດ. ນີ້ມາເບິ່ງ ເອົາເບິ່ງຮູບເລີຍ ມາເບິ່ງຮູບກ່ອນ. ອິນຊີນະ ແບບໂຕນະ ຢືນບ່ອນນີ້ນະ ມັນເປັນບ່ອນບັກເດັ່ນໆ ແຕ່ທ່າໂພສໂຕນະເປັນຊຶກລຶກໜຶ່ງ. ກ່ອນອື່ນຈະປ່ຽນໂພຊິຊັນກັນ. ເຊິ່ງຖືວ່າເປັນໂລເຄຊັນທີ່ດີດ້ວຍແຫຼະ ບໍ່ຮ້ອນ ໄດ້ປຽບເລື່ອງບໍ່ຮ້ອນ ແລ້ວກະແສງອີ່ຫຍັງກະໄດ້. ແຕ່ວ່າມັນກໍຈະມີຂໍ້ເສຍຂອງມັນກໍຄື ເຮົາບໍ່ສາມາດຫຼິ້ນກັບພຣອບດ້ວຍອີ່ຫຍັງຫຼາຍໄດ້ ເພາະວ່າເຮົາຫຼິ້ນໄດ້ແຕ່ເບຍ. ທຳອິດລົມກັນໄວ້ກໍຄືຈະຈັບໝາກໄມ້ເນາະ ຊ້ອມກັນກໍຄືຈະຈັບໝາກໄມ້ ຂ້ອຍຈັບແບບນີ້ເດີ ເຈົ້າຫອບອັນນີ້ເດີ ເຈົ້າເຮັດອັນນັ້ນເດີ ຊີ້ນະ. ບາດໄປຮອດຕົວຈິງປຶບ ຈັບໝາກໄມ້ມາມັນກໍບໍ່ງາມ ມັນກໍບໍ່ດູດີຫັ້ນນະ. ກໍມີແຕ່ຄົນສອງຄົນທີ່ຈັບພຣອບໄດ້ ເພາະສະນັ້ນອີກຄົນສອງຄົນເດລະ ຕ້ອງຢືນຈັ່ງໃດ ໂພສຈັ່ງໃດ ໂຕນີ້ມັນຍາກເລີຍ. ເວົ້າຫາສຸກິຊະ ເພາະວ່າສຸກິເປັນຄົນທີ່ເຮັດໄດ້ດີໃນຮອບອອດິຊັນ ແລະ ມື້ນີ້ກໍເປັນຄົນທີ່ສາວນົນຮູ້ສຶກວ່າຄ່ອນຂ້າງຜິດຄາດ. ເຫັນຄວາມພະຍາຍາມເດ້ ສາວນົນເຫັນຄວາມພະຍາຍາມ ແຕ່ວ່າເຮົາບໍ່ຮູ້ວ່າທາງໃນລາວຄິດຫຍັງຢູ່. ລາວອາດຈະພະຍາຍາມຢາກໂຮທຸກຄົນ ແຕ່ດ້ວຍຄວາມລາວໂຕນ້ອຍບໍ ດ້ວຍອີ່ຫຍັງກໍບໍ່ຮູ້ແຫຼະ ມັນເຮັດໃຫ້ລາວຫຼົ່ນ ແລ້ວກາຍເປັນວ່າມືລາວຫັ້ນນະ ບໍ່ຮູ້ເຮັດ ຄວ້ານັ້ນຄວ້ານີ້ ມັນເປັນແບບຫຍຸ້ງເຫຍິງໄປໝົດ. ທັງໆທີ່ໝູ່ຫັ້ນນະກໍບໍ່ມີເອເນີຈີຢູ່ແລ້ວ ກາຍເປັນທຸກຄົນສະເປະສະປະໄປຄົນລະທາງ. ແຟຊັນ ເວລາເຂົາເຈົ້າໜຶ່ງ ສອງ ແລ້ວເຮົາສາມາດປ່ຽນອົງສາໜ້າໄປກໍໄດ້. ປ່ຽນ ສົມມຸດວ່າ ໜຶ່ງ ສອງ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  ໄດ້. ອັນນີ້ພວກໂຕແຂງຢູ່ເປັນຊາດລະ 15 ນາທີນະ ໄດ້ທ່າເກົ່າ. ຫຼູຫຼາ ຫຼູຫຼາ. ເອົາ ຂໍຟີລ ອັນນີ້ນະ ອິນຊີນະ ແລ້ວບາດນີ້ ອັນນັ້ນມີແຕ່ທ່ານີ້ຫຼາຍຫັ້ນນະ. ພວກໂຕກໍປ່ຽນໄດ້ຊັ້ນຕົວະ ໂຕກໍໄປ ໂຕກໍລົມກັນ ສື່ສານກັນ. ສົມມຸດໂຕຢືນນະ ອະ ໜຶ່ງ ສອງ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  ອະ ພວກໂຕກໍປ່ຽນສະຕໍຣີ. ດຽວນີ້ນະ ຫາສະຕໍຣີເຂົາເຈົ້າເອງບາດນີ້ນະ. ສະຕໍຣີຕົວເອງແມ່ນຫຍັງ? ເອີ ສະຕໍຣີຕົວເອງ. ເອົ້າ ມີບໍ່? ໄດ້ລົມກັນມາກ່ອນໜ້ານີ້ຢູ່ຫວາ? ເອົາ ບັງໂລໂກ້ລູກຄ້າພ້ອມ ບາດນີ້ຍິ້ມໃສ່ກັນແລ້ວກໍບັງພ້ອມ. ເອີ ເອົາ ໂຈມຊອກ ເອົາ ອີກໜຶ່ງມັດແຂນ. ໂອ້ຍ ສູ ປວດເມື່ອຍເລີຍເນາະ. ໂອເຄ ຣີແລັກ ຣີແລັກ ຫົວມ່ວນ ມ່ວນ. ຫົວມັນຕ້ອງອອກ. ຫົວໄດ້ໄໝ ຫົວໄດ້ໄໝ? ເຮົາຈຶ່ງໄດ້ຈັບໃສ່ເນາະ. ຫົວອອກສຽງດູ. ເອີ ໂຕນີ້ຫັ້ນນະ ເດ້ ມັນໄດ້ແຕ່ທ່ານີ້ທ່າດຽວ. ຖາມວ່າຢູ່ບໍ່ນີ້ ບໍ່ໄດ້ແຮັບປີ້ ບໍ່ໄດ້ແຮັບປີ້ ມັນມີແຕ່ທ່ານີ້ເລີຍ 10 ໃບ ແລ້ວກໍແບບນີ້. ຖາມແມ່ ຖາມລາວເມື່ອຍບໍ່ ລາວເຮັດວຽກລາວເມື່ອຍບໍ່? ພວກເຈົ້ານະເປັນຫຍັງຄືທ່າເກົ່າ? ເຈົ້າກໍປ່ຽນ ແລ້ວບອກວ່າ ຄັນສົມມຸດຊິເອົາຂານີ້ນະ ແຮັບປີ້ກັບຂານີ້ກໍປ່ຽນໜ້າ ຫົວກັບລົມ ເອີ ຫົວກັບເບຍ ຫົວກັບຝາ ກັບຫົວໄປ ແລ້ວກໍປ່ຽນ. ບາດນີ້ ໂອເຄ ເອົາແບບນີ້ ກໍປ່ຽນ. ຮູ້ສຶກກົດດັນຫຼາຍເຕີບ ເພາະວ່າຮູ້ສຶກວ່າມື້ນີ້ເມັນເທີເວົ້າໃຫ້ຫຼາຍຢູ່ ເວົ້າໃຫ້ຫຼາຍ ກົດດັນ. ຈາກທີ່ຢູ່ໃນພາກຊັ້ນນະ ແອເຢັນໆນະ ກາຍເປັນວ່າເຫື່ອແຕກ ເຫື່ອໄຫຼເບິດເລີຍ ເພາະວ່າຮູ້ສຶກວ່າກົດດັນ. ບັນຍາກາດຂອງມື້ນີ້ເນາະ ສ່ວນໂຕຮູ້ສຶກວ່າຄ່ອນຂ້າງກົດດັນເລີຍ ແລ້ວກະຜິດຫວັງນຳຕົວເອງພໍສົມຄວນ ເພາະວ່າເຮົາກຽມໂຕມາໜ້ອຍເກີນໄປ. ທ່າເຮົາມີແຕ່ ທ່າທີ່ເຮົາກຽມມາມັນໜ້ອຍດຽວ ເພາະວ່າກະວ່າເວລາເຮົາມີສ່ຳຫັ້ນ. ແຕ່ສຳລັບເມັນເທີແລ້ວ ເມັນເທີຢາກໄດ້ທ່າເຮົາຫຼາຍກວ່ານີ້ ຢາກເຫັນໂພສ ຢາກເຫັນຫຍັງຂອງເຮົາຫຼາຍກວ່ານີ້ ຢາກເຫັນມູຟເມັນ ຢາກເຫັນສີໜ້າ ຢາກເຫັນທ່າທາງເຮົາຫຼາຍກວ່ານີ້ ເພື່ອເມັນເທີຊິໄດ້ຈູນທ່າຈູນທາງ ແລະ ຊິໄດ້ອັນນ່າ ເອົາໂຕໃດ ຈັບໂຕໃດມາໃສ່ວ່າ ເອີ ທ່າທາງໂຕນີ້ເໝາະ ແລ້ວເອົາມາໃສ່ກັນໃຫ້ມັນໄດ້ຮູບຫັ້ນນະ. ແຕ່ເຮົາພັດກຽມໂຕມາແຕ່ສ່ຳນີ້ ກຽມໂຕມາແຕ່ທ່າສອງທ່າ ສີໜ້າສອງສາມອັນ ເພື່ອເຮົາຢາກເອົາເວີຊັນທີ່ດີທີ່ສຸດມາສອງສາມອັນກໍພໍ. ແຕ່ວ່າເມັນເທີຢາກໄດ້ຫຼາຍກວ່າຫັ້ນ ແລ້ວເຮົາເຮັດນຳບໍ່ໄດ້ ອັນນີ້ເຮົາກໍຮູ້ສຶກເສຍດາຍກັບຕົວເອງຄືກັນ. ແລ້ວກໍໃຫ້ແມ່ຄຸມທີສອງຄິດມາ ເຂົາເຈົ້າແກວ່ງຄ້ອນກາຍໝາກມ່ວງ ເຂົາເຈົ້າມີເວລາຊ້ອມຫຼາຍ ເຂົາເຈົ້າໃຊ້ເວລາຊ້ອມນະ 2-3 ຊົ່ວໂມງຢູ່ຫ້ອງການເຮົາ ຊ້ອມແທ້ຊ້ອມວ່າ. ແຕ່ສຸດທ້າຍມາສິ່ງເຂົາເຈົ້າຊ້ອມນະ ບໍ່ມີປະໂຫຍດ ບໍ່ມີຜົນຫຍັງ ແລ້ວກໍບໍ່ຊ່ວຍເຂົາເຈົ້າໄດ້ເລີຍ. ຮູບໜ້ອຍ ເລືອກເອົາດ້າມສອງສາມໃບພໍ ຈົບ. ທີມກຣີນ ເວລາເຫຼືອໜ້ອຍເລີ ໄປຊ້າ ໃຫ້ກຳມະການຖ້າ. ຕຸບ. ໂອ້ຍ ສະຕິເດີສາວ. ບໍ່ແມ່ນວ່າຕົວເອງກໍຊິເຮັດດີສະເໝີໄປ. ກໍແມ່ນຢູ່ ເຈົ້າຄິດວ່າເຈົ້າເຮັດດີ ແລ້ວເຈົ້າໄດ້ເຫັນຮູບແລ້ວບໍ່ລະ? ເຫັນແລ້ວບໍ່ ອີພີເຂົາເຈົ້າອອກມາແລ້ວບໍ່ ແຄມເປນນະ? ຊະນະແລ້ວຄ່ອຍມາວ່າກັນ ຢ່າເວົ້າຫຼາຍນະສາວ. ໂອເຄ ໂອເຄ ເຮົາກໍມາເລີ່ມແຄມເປນກັນເລີຍເນາະ. ຕົວນີ້ກໍຊິໃຫ້ນ້ອງໆເຮັດຕາມຄອນເຊັບທີ່ວ່າໄດ້ມາ ກໍຄືເບຍລາວໄວ ແລ້ວກະອ້າຍຂໍສອງມູດ ກໍຄືອັນໜຶ່ງເປັນໂມເດວກ່ອນ ຫຼັງຈາກນັ້ນຈຶ່ງມາເປັນຣີແລັກສະບາຍໆ. ລອງເບິ່ງວ່າພວກນ້ອງຊິເຮັດສອງອັນນີ້ມັນແຕກຕ່າງຈັ່ງໃດ. ພະຍາຍາມມີສະຕິຟັງເມັນເທີຫຼາຍໆ. ໂອເຄ ພ້ອມແລ້ວ ເລີ່ມເລີຍ. ຈັບເວລາແລ້ວເດີ ແລ່ນໆ. ສຳລັບໂລເຄຊັນທີ່ວ່າຖ່າຍໃນມື້ນີ້ຮູ້ສຶກເສຍປຽບ ເພາະວ່າບໍ່ໄດ້ຢູ່ຫ້ອງແອ ຮ້ອນ. ແຕ່ວ່າມັນກໍເຂົ້າກັບທີມ ກໍເຂົ້າໃຈ ແຕ່ວ່າຮູ້ສຶກວ່າບໍ່ຍຸຕິທຳສຳລັບທີມເຮົາ ເພາະວ່າທີມເບຍກີ້ນະ ໄດ້ໄປຖ່າຍຢູ່ຫ້າງພາກຊັນ ແຕ່ງໂຕແບບຫຼູຫຼາໝາເຫົ່າ ໄປຖ່າຍແທ້ໆນະ ຖືກຮ້າຍ ເສຍເວລາ ແລະ ເຮັດໃຫ້ທີມອື່ນຊ້າໄປນຳ. ແຕ່ເບຍກີ້ນຫັ້ນນະ ແບບໄດ້ໂລເຄຊັນນະດີກວ່າເຮົາ ບໍ່ມີອຸປະສັກຫຍັງ ອາກາດກໍເປັນໃຈ ເຢັນສະບາຍ ຟີລແບບຫັ້ນນະ ເຢັນຫັ້ນແຫຼະ. ແຕ່ກະເຂົາເຈົ້າຫັ້ນນະ ໃຊ້ເວລາຫຼາຍກວ່າໝູ່ຫັ້ນນະ ແລ້ວກໍເຮັດໃຫ້ທີມເຮົານະເລດແຮງ. ໜຶ່ງ ສອງ ສາມ. ອັນນີ້ຄືທ່າໂພສໂມເດວແມ່ນບໍ່? ໂນ ແຂນຄືໄປຢູ່ຈັ່ງຊັ້ນ ຄືໄປມຸບຢູ່? ເດ ແຂນນີ້ໄປຮຸບຢູ່ ໄປມຸບອີ່ຫຍັງ? ເຮັດອອກຈາກກອບເກົ່າໆນີ້ກໍໄດ້ເດີ ບໍ່ຕ້ອງຈຳເປັນຕ້ອງເຮັດແບບເກົ່າ ນັ່ງຫຍັງກໍໄດ້ ຄຣີເອດໃຫ້ມັນຫຼາຍກວ່າຫັ້ນຕື່ມ. ເອົາອັນ ສະຫຼັບ ໂນລົງມາ ຄິດຕີ້ຂຶ້ນໄປເບິ່ງດູ ຄິດຕີ້ຂຶ້ນໄປນັ່ງເບິ່ງ. ໂມເດວເຂົາເຈົ້າຄືບໍ່ຈິງເນາະ ຄືບໍ່ແບບ ໜູນອນລົງໄປໄດ້ບໍ່ວະ? ນອນລົງໄປແລ້ວແຂນໄກ່ຄໍນະ ລອງເບິ່ງ. ເອົາສອກຕັ້ງຫັ້ນກໍໄດ້ ເອົາສອກຕັ້ງ ເອົາສອກຕັ້ງຊື່ໆ ບໍ່ໄກ່ຄໍ ແບບສອກຕັ້ງຈັ່ງຊີ້ໄດ້ບໍ່? ຄື ສວຍ. ຈັບເບຍເບື້ອງໜຶ່ງບໍ່? ຈັບຈັກຄົນລະ? ເບິ່ງເບຍຊະ. ໜຶ່ງ ສອງ ໄປ. ມາ. ອີກ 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 ໜ້ອຍໂພດ ຍັງບໍ່ອາເລີດເທື່ອ. ໜຶ່ງ ສອງ ມາ ກຣີດອອກມາ. ໜຶ່ງ ສອງ ໜູມ່ວນແນ່ໜູ. ມີສຽງຢູ່ ມີສຽງ. ອອກສຽງເລີຍ. ໂຍນໝາກກ້ຽງ. ໄປ ໂຍນໃໝ່ ໂຍນໃໝ່. ໜູຍົກແນ່ໜູ. ໂຍນດີໆ ຊິໄປໂຍນໃສ່ຫົວໝູ່. ໂອເຄບໍ່? ເອົາໃໝ່. ກໍຖືວ່າເຊັດນີ້ເປັນເຊັດທີ່ຄ່ອນຂ້າງຖ່າຍງ່າຍເນາະ ຄ່ອນຂ້າງຖ່າຍງ່າຍຫຼາຍ ເພາະວ່າດ້ວຍອາລົມ mood and tone ທີ່ເຂົາເຈົ້າຢູ່ໃນຊ່ວງເວລາທີ່ເຂົາເຈົ້າກຳລັງໄວລຸ້ນ ເຂົາເຈົ້າກໍຈະເຂົ້າໃຈອາລົມນັ້ນໄດ້ດີ ແລ້ວກໍຫຼິ້ນນຳກັນມ່ວນຊື່ນເຮຮາ. ອັນນີ້ກໍເປັນສິ່ງໜຶ່ງທີ່ຖືວ່າເປັນຂໍ້ໄດ້ປຽບຈາກການໄດ້ represent ຕົວນີ້ ຄວາມສົດໃສຂອງຕົວເອງຫັ້ນແຫຼະ. ກໍຄືມັນບໍ່ໄດ້ໄກໂຕເກີນໄປ. ບາງຄົນໄດ້ອີ່ຫຍັງທີ່ມັນບໍ່ເຄີຍໄດ້ສຳຜັດມາກ່ອນ ບໍ່ຮູ້ມາກ່ອນວ່າມັນແມ່ນຫຍັງຊີ້ນະ ກໍຊິຍາກໜ້ອຍໜຶ່ງ. ຮູ້ສຶກຄ່ອນຂ້າງທີ່ຈະຄັກເລີຍເດ້ ເພາະວ່າຄອນເຊັບຂອງເຮົາມັນບໍ່ຄືໝູ່ເລີຍ. ດ້ວຍຄວາມທີ່ວ່າເຮົາອອກໄປຖ່າຍນອກ ຊຸດຂອງເຮົາບໍ່ຄືໝູ່ ແລະ ຟີລລິ້ງຂອງການຖ່າຍບໍ່ຄືກັນ. ແຕ່ກໍນັ້ນແຫຼະ ກໍຮູ້ສຶກວ່າ ເນີ້ຍ ເຂົ້າກັບເຮົາເລີຍມື້ນີ້. ໜຶ່ງ ສອງ ໄປ ໄປ. ອີກບາດໜຶ່ງ. ໂຍນໂລດ ໂຍນໂລດ ຈູດ. ໂລໂກ້ມີ ໂລໂກ້ຈອກ ຈອກ ຈອກ. ຫົວເລີຍ ຫົວເລີຍ ຫົວໄປເລື້ອຍໆ. ໜຶ່ງ ໜຶ່ງ ສອງ ໄປ. ເອົາ ໂອ້ຍ ໃຫ້ອີກ 5 ນາທີ ພວກເພິ່ນຄຣີເອດຕາມຕົວເອງ. ເອົາແປກໆເລີຍ. ມາ ຂໍເບິ່ງແດ່ດູ. ນອກກອບເດີ ນອກກອບ ນອກກອບ. ຫົວ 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 ຫົວ. ເອົາມືສັ່ນ ໂອ້ຍ. ໜຶ່ງ ສອງ ສາມ. ເບິ່ງເດີ ບໍ່. ມື້ນີ້ພໍໃຈຕົວເອງກັບແມ່ຄີມບໍ່? ພໍໃຈ. ຮູ້ສຶກວ່າມື້ນີ້ພາກັນໄດ້ເຮັດອອກມາໄດ້ດີແຮງ. ເພາະວ່າແຕ່ລະຄົນກໍຄືຈະເປັນລຸກດຽວກັນເບິດ ຈະເປັນແບບວ່າລຸກຄືກັນເບິດເລີຍ ເພາະວ່າແຕ່ລະຄົນຈະມີຄວາມແບບວ່າໜ້າຮັກໃນໂຕ. ຄືຄິດຕີ້ ຄິດຕີ້ລາວຈະເປັນແບບໜ້າຮັກໃສໆ ຄືໜູລາວກໍເປັນແບບຟີລດື້ໆກວນໆ ກໍໂຈຄືກັນ ຈະເປັນຟີລໜ້າຮັກຈັ່ງຊີ້ນະ. ກໍຄືສຳລັບເຮົາເອງກໍແບບໄປນຳເຂົາເຈົ້າໄດ້. ແມ່ນ. ກຸ່ມນີ້ກໍເປັນກຸ່ມທີ່ເຊີໄພຣສ໌ເນາະ ເພາະວ່າມັນກະສະວິດມາຈາກສອງກຸ່ມແລກ ກະຖືວ່າເປັນກຸ່ມທີ່ເຮັດວຽກງ່າຍ. ອັນນີ້ກໍຕ້ອງບອກວ່າອາດຈະເປັນຄວາມໂຊກດີທີ່ຄອນເຊັບເຂົາເຈົ້າມັນງ່າຍ ກໍຄືຄວາມສົດໃສ. ແລ້ວກະມັນສົມໄຫວເຂົາເຈົ້າຢູ່ແລ້ວ. ດ້ວຍບັນຍາກາດ ດ້ວຍຫຍັງຫຼາຍໆຢ່າງ ມັນກະອາດຈະສົ່ງ, ແຕ່ວ່າກະຕ້ອງຍອມຮັບວ່ານ້ອງໆກະຄ່ອນຂ້າງທີ່ຊິເປີດຮັບ ແລະ ມີສະມາທິ. ອັນນີ້ກະຕ້ອງໃຫ້ເຄຣດິດວ່ານ້ອງໆເອງກະມີສິ່ງນີ້ຄືກັນທີ່ເປັນຂໍ້ດີ, ມັນກະເລີຍເຮັດໃຫ້ທຸກຢ່າງມັນອອກມາດີ. ເຖິງເຮົາຊິເຫັນວ່າບາງຄົນນະ ເອເນີຈີບໍ່ທໍ່ໝູ່, ແຕ່ກະເຫັນວ່າພະຍາຍາມ, ມັນກະເລີຍເຮັດໃຫ້ທຸກຢ່າງອອກມາດີ. ຢາກບອກວ່າໜູເນາະ ເປັນຄົນທີ່ຕີລັງກາ ຄືຕົງກັບຄອນເຊັບຫຍັງ? ຢາກຮູ້ວ່າອັນນີ້ຄືຕົງກັບຄອນເຊັບພຣີເຊັນໂປຣດັກ ຄືເບຍ ຄືຫຍັງ? ຄຳແສງບໍ່ເຄີຍເຫັນການແບບວ່າພຣີເຊັນທີ່ອອກມາແບບແນວນັ້ນ. ສິ່ງທີ່ໜູເຮັດຄືໂອເວີບໍ່ ຫຼືບໍ່? ຖ້າເປັນຄຳແສງ ຄຳແສງອາດຊິຕີລັງກາລົງນ້ຳຂອງກໍໄດ້. ເພາະວ່າລາວແຕ່ເປັນທີມ ເປັນຟີລແບບວ່າປິກນິກເນາະ. ຖ້າຊະນະ ຖ້າບໍ່ມີຂໍ້ຕິຈາກເມັນເທີ ຄຳແສງກໍບໍ່ມີຄຳຊິວ່າ. ບາງທີຄຳແສງອາດໄດ້ທີມນັ້ນ ຄຳແສງອາດຊິເອົາຫົວແຖລົງພື້ນຫຍ້າໄປພຸ້ນ ໃຫ້ມັນເປັນຮ່ອງໄປພຸ້ນ. ຢາກເຮັດແນວນັ້ນ ຢາກຝາກບອກເມັນເທີວ່າ ຄອມເມັນກໍເບິ່ງເຈົ້າເບິ່ງເຂົາແດ່ເດີ ຢ່າຊິຄອມເມັນແຕ່ທີມດຽວ. ແລະຕອນນີ້ຊີນພ້ອມແລ້ວເນາະທຸກຄົນ. ມື້ນີ້ລະຢາກໃຫ້ທຸກຄົນນຳສະເໜີຄວາມຫຼູຫຼາ ພຣີມຽມ ແລະ ມີເຄື່ອງດື່ມເບຍລາວໂກ ເປັນເຄື່ອງດື່ມ ໂຕຮ່ວມເຊເລເບຣດ ເປັນໂຕຮ່ວມເຊເລເບຣດໃຫ້ກັບພວກເຮົາທີ່ວ່າມາສະເຫຼີມສະຫຼອງຢູ່ນີ້ ແລ້ວກະເຮັດກິດຈະກຳນຳກັນເນາະ. ຖ້າພ້ອມແລ້ວເລີ່ມເລີຍ. ສຳລັບໂລເຄຊັນໃນມື້ນີ້ນະ ຮູ້ສຶກວ່າເປັນໃຈແຮງ ເພາະວ່າພວກເຮົາໄປຖ່າຍໃນຊ່ວງ 5-6 ໂມງແລງ ເປັນຊ່ວງທີ່ວ່າຕາເວັນກຳລັງຕົກດິນ ແລະ ແສງໃນຕອນນັ້ນແບບມັນເຂົ້າກັບເບຍໂກແຮງ ແບບມັນຫຼູຫຼາ ແລ້ວກະເບິ່ງຄືແບບມີຄຸນຄ່າ ເປັນແບບສີທອງຄຳເລີຍ. ເປັນພາບເຄື່ອນໄຫວໄປເດີ ຄືສົມມຸດຕ້ອງຟັງຈັງຫວະກັບທອນກ່ອນ ພວກເຈົ້າເຢັນນະກຳລັງງາມ ແຕ່ວ່າທອນບໍ່ໄດ້ແຄບເຈີນະ ເສຍ. ຕອນນັ້ນມັນຍາວ. ຈອກຕາມົນ ຈອກແກ້ວ ບໍ່ ໂລໂກ້. ໂອ້ຍ ແສງດີ ດີເລີຍ. ໂອ້ ງາມ. ເອົາແບບໂມເດວແບບຊິກໆ ມີແບບ ມີສຽບ ມີແທງ ມີເຈັບແດ່ ມີຕັ້ງໃຈ. ເອີຍ ຮູ້ສຶກວ່າຜູ້ຕີພູໄດ້ຊິຕີບໍ່ໄດ້ ເພາະວ່າແຂນສອກໂຕໄປຄ້ຳລາວ. ໂຕຕັ້ງໃຈຕີພູດີໆກ່ອນ ບິດໂຕມາອີກ ບິດບ່າມາອີກ. ເພາະວ່າກໍຫຼິ້ນແບບອື່ນກໍໄດ້ ສົມມຸດປິ່ນຫຼັງແລ້ວ ຊິໄດ້ບໍ່ມາ ຫັ້ນນະ ເຮັດໜ້າຊິກໆ. ມາ ສີ່ ສາມ ສອງ ໜຶ່ງ. ໄດ້ບໍ່ເນາະ ແບບ ສົມມຸດເທີແບບຫົວໃນໃຈ. ດີ ດີ. ບາງເທື່ອກໍແບບ ເຂົ້າບໍ່ວະ? ຕິງ ມ່ວນ ຕິງ ມ່ວນ ຕິງ ມາ ຕິງ ມ່ວນກວ່າຫັ້ນ. ໜຶ່ງ ສອງ ສາມ. ເບິ່ງລູກເດີ ເບິ່ງລູກເດີ. ສຳລັບກຸ່ມທີສີ່ ກຸ່ມເບຍລາວໂກ ຄິດວ່າ ອັນນີ້ກໍໂຊກດີຄືກັນ ໃຊ້ຄຳວ່າໂຊກດີກໍໄດ້ ເພາະວ່າແບັກກຣາວ ບັນຍາກາດ ແສງ ເງົາເນາະ ອົງປະກອບມັນໃຫ້ ມັນໄດ້ຟີລ ມັນໃຫ້ ແລ້ວບວກກັບເສື້ອຜ້າໜ້າຜົມຫັ້ນນະ ມັນມີຄວາມພຣີມຽມ ແຕ່ວ່າບາດເວລາອອກມາ ມັນຊິມີເລັກໆນ້ອຍໆ ແຕ່ວ່າໃຫ້ອະໄພໄດ້ໄປ ຄືສົມມຸດເປັນບາງຄົນຊີ້ນະ ຄືສົມມຸດອາລົມຟີລຫຼູຫຼາຫັ້ນນະ ເຂົາເຈົ້າຍັງບໍ່ເກັດວ່າຄວາມຫຼູຫຼາມີຫຍັງ ຫຼາຍຄົນເລີຍ ກໍຄືກັນ ໝາຍຄວາມວ່າ ຖ້າວ່າບອກວ່າໃຫ້ເຂົາເຈົ້າປັບປຶບເນາະ ສົມມຸດວ່າມ່ວນ ເຊເລເບຣດ ຈັ່ງຊີ້ນະ ເຂົາເຈົ້າຊິເລີ່ມເນີ້ງໂຕມາທາງໂຕະສະໜຸກລະ ໂຕະພູຈັ່ງຊີ້ນະ ມັນກໍເລີຍແບບ ເອົ້າ ພວກເຈົ້າຊິເນີ້ງເຮັດຫຍັງ ເພາະຟີລຫຼູຫຼານະ ຈະຕ້ອງສະຫງ່າ ຈະຕ້ອງກິນເບຍແບບຄືຜູ້ດີ ຄືວ່າ ກິນເບຍແບບຄືຄົນກິນເບຍເປັນ ຄືຄົນທີ່ແບບວ່າຈັບຈອກແກ້ວແລ້ວມັນຮູ້ສຶກເປັນທຳມະຊາດນະ ເຂົາເຈົ້າຍັງມີການປະດິດປະດອຍຫຼາຍຈົນເກີນໄປ ແລ້ວມັນແບບຄວາມທຳມະຊາດອາດຈະຂາດຫາຍໄປ ແຕ່ຮູບເຂົາເຈົ້າໄດ້ຫຼາຍ ເພາະວ່າຫຍັງ ໂພຊິຊັນທີ່ວາງໄວ້ເນາະ ຜູ້ທີ່ຕີພູ ຜູ້ທີ່ຈັບ ຜູ້ທີ່ຊີ້ນະ ສົມມຸດໃນ 10 ໃບນະ ມັນກໍຊິມີໄດ້ປະມານສີ່ຫ້າໃບຈັ່ງຊີ້ນະ. ທີມຂອງເຮົາເນາະ ກໍຈະມີຢູ່ທັງໝົດຢູ່ສີ່ຄົນ ກໍຄື ຕິງ ເອັນແຊດ ວີໂກ້ ແລະກະເອື້ອຍຕາມົນ. ຮູ້ສຶກວ່າເວລາລວມທີມກັນເນາະ ມັນຮູ້ສຶກແບບເປັນໂປຣເຟສຊັນນໍ ເຂົ້າກັບທີມເບຍໂກ. ເວລາທີ່ເຮົາໄດ້ເຮັດອອກມາຫັ້ນນະ ມັນຮູ້ສຶກເດີເບສແຮງ. ຂໍ້ໄດ້ປຽບຂອງທີມເຮົາແມ່ນ ທີມເຮົາມີແຕ່ຄົນທີ່ແນມເບິ່ງແລ້ວເປັນໂມເດວໝົດທຸກຄົນເລີຍ ເປັນທີມທີ່ລົງໂຕໝົດ ແລ້ວໄດ້ຈັບທີມມາຢູ່ນຳກັນຄົບໝົດ. ເຮົາຮູ້ສຶກວ່ານີ້ຈະເປັນຂໍ້ທີ່ເຮົາໄດ້ປຽບທີ່ສຸດ ເພາະວ່າເບິ່ງທີມອື່ນແລ້ວບໍ່ປານໃດ. ນັ່ງໂຕະໂລດ ຂ້ອຍນະ ນັ່ງໂຕະ. ການນັ່ງໂຕະເກີດຂຶ້ນບໍ່? ມີບໍ່? ນັ່ງໂຕະປິ່ນຫຼັງໂລດ. ເຊເລເບຣດຕົວະ. ຕາມົນ ຕາມົນໜ້າຢ່າໄປໄກ. ມືບັງໂລໂກ້ ມືບັງໂລໂກ້ອີກລະ. ສະຕິເດີ. ໜຶ່ງ ສອງ ສາມ ລູລາ ລູລາ ບໍ່ຫໍ່ໄຫຼ່ ບໍ່ຫໍ່ໄຫຼ່. ຫົວແທ້ດູຫັ້ນ ຢ່າເຫງົາແມ້. ຮ່າໆໆ ເຊເລເບຣດ ສະເຫຼີມສະຫຼອງ ຫົວອອກມາ. ເຢ້ ເອີ ບັງໜ້າເດີ. ເອີ ໂຕນີ້ໄດ້ ເອີ້ນມາ ເອັນແຊັດ ໂຕແບບນາງແບບ ຫຶ ແມ່ນແທ້ ແລ້ວພວກນີ້ກໍຫົວວ່າ ມັນສະບໍ ຊີ້ຫັ້ນນະ. ເອີ ໂຕນີ້ໄດ້. ຖ້າປຽບທຽບກັບທີມອື່ນເນາະ ກໍອາດຈະມີຂໍ້ເສຍປຽບແດ່ ແລ້ວກໍໄດ້ປຽບແດ່ ກໍຄືຂໍ້ເສຍປຽບກໍອາດຈະເປັນເລື່ອງເວລາທີ່ມັນໄດ້ຖ້າດົນໜ້ອຍໜຶ່ງ ໝູ່ບາງຄົນໃນທີມກໍອາດຈະແບບເມື່ອຍບໍ່ ເພາະວ່າເຮົາຕ້ອງຕື່ນແຕ່ເຊົ້າເພື່ອມາແຕ່ງໜ້າ ແລ້ວກໍຖ້າຄິວແບບ ຊິເວົ້າເລີຍວ່າດົນເຕີບ. ແມ່ນ ແລ້ວກໍຂໍ້ດີກໍອາດຈະເປັນແບບເຮົາ ດ້ວຍຄວາມມັນດົນ ແລ້ວເຮົາກໍອາດຈະຫຼຸດຜ່ອນຄວາມຕື່ນເຕັ້ນໃນມື້ນີ້ລົງໄດ້ຫຼາຍເຕີບ. ແມ່ນ. ສຳລັບກຸ່ມທີສີ່ ເປັນກຸ່ມທີ່ສາວນົນມັກພາບລວມ ບໍ່ວ່າຊິເປັນແບບມຸມກ້ອງ ໄຟ ຊຸດເຊັດ ໂລເຄຊັນ ຄືພາບລວມມັນເບິ່ງມີຄວາມຄລາສຊີ ມັນເບິ່ງມີຄວາມພຣີມຽມ ແລະກະເຂົ້າກັບເບຍລາໂກ້. ເຫັນຄວາມຕັ້ງໃຈຂອງເບິດທັງສີ່ຄົນ ແຕ່ກະຊິມີຄົນທີ່ເອເນີຈີໜ້ອຍກ່ອນຄົນອື່ນຢູ່ ທີ່ຕ້ອງໄດ້ປັບຂຶ້ນ ແລະກະມີຄົນທີ່ແບກ ໃຊ້ຄຳວ່າມີຄົນທີ່ແບກຢູ່ໃນກຸ່ມນີ້. ສິ່ງທີ່ຢາກຈະຝາກເຖິງທີມອື່ນກໍຄື watch out ໄວ້ເດີ we will win of this campaign. ແລ້ວເຮົາກໍມາຮອດທີມສຸດທ້າຍແລ້ວເນາະ ທີມສຸດທ້າຍ ເບຍ IPA ເຊິ່ງເປັນເບຍທີ່ມີລົດຊາດ ແລະກະຄາແຣັກເຕີທີ່ໂດດເດັ່ນເນາະ. ເຮົາຢາກໃຫ້ມັນມີຄວາມຮູ້ສຶກວ່າມີຄວາມອາດຕິສ ແຕ່ວ່າບໍ່ແມ່ນອິນໂທຣເວີດ ຈະຕ້ອງເປັນອາຕິສທີ່ແບບໂອເປິນຫັ້ນນະ. ໃຫ້ພະຍາຍາມເນັ້ນແບບອີ່ຫຍັງທີ່ມັນເປັນຄວາມຄິດສ້າງສັນ ແລ້ວກະເປັນຕົວຂອງຕົວເອງ ໃຫ້ມັນຮູ້ສຶກວ່າໄລຟລີ ມັນຮູ້ສຶກວ່າມັນມີຊີວິດຊີວາ ບໍ່ແມ່ນວ່າໂພສທ່າເປັນແຂງໆເນາະ. ເຄື່ອງດື່ມ ພຣັອບຂອງເຮົາ ເບຍ IPA ມັນຈະເປັນອົງປະກອບໜຶ່ງທີ່ເຮັດໃຫ້ເຮົາຮູ້ສຶກວ່າເຮົາເພີດເພີນກັບຜົນງານຂອງເຮົາ. ເຮົາບໍ່ໄດ້ເນັ້ນທີ່ການດື່ມເບຍ ແຕ່ເຮົາຮູ້ສຶກວ່າເຮົາເປັນຈິດຕະກອນທີ່ເພີດເພີນຜົນງານຂອງເຮົາ ໂດຍມີລົດສະນິຍົມຂອງການມັກລົດຊາດແບບນີ້ ອີ່ຫຍັງກໍວ່າໄປເນາະ. ພ້ອມເນາະ. ຮູ້ສຶກວ່າມັນໜ້າຈະເປັນງານຍາກເດ້ ເນື່ອງຈາກວ່າສະຕູ ເອີ້ນວ່າແບັກກຣາວບໍ່ໄດ້ກວ້າງຫຍັງຂະໜາດນັ້ນ ລະຖ້າມັນມີພຣັອບຫຼາຍ ມັນຈະເກະກະເຮົາບໍ່ ເຮົາຈະຈັດທ່າທາງໄດ້ບໍ່ ລະກໍເລີຍແອບນ້ອຍໃຈຢູ່ໄດ໋ວ່າຕົວເອງຄືບໍ່ໄດ້ຢູ່ເອົາດໍ ເປັນຫຍັງຄືເຮັດໃນ ຕ້ອງຖ່າຍທຳໃນອິນດໍ ມັນແບບຮູ້ສຶກອຶດອັດໄປໜ້ອຍໜຶ່ງ. ທີມອື່ນໆເພິ່ນໄດ້ໄປເອົາດໍ ຄິດວ່າມັນໜ້າເປັນອິດສະຫຼະຫຼາຍກວ່າ ແລ້ວກະຈັດທ່າທາງອີ່ຫຍັງໄດ້ຫຼາຍກວ່າ. ໜຶ່ງ ສອງ ສາມ ໜຶ່ງ ສອງ. ແຈັກຍັງບໍ່ຮູ້ສຶກວ່າຊື່ນຊົມສິລະປະເທື່ອ ໂຕກິນເບຍຫຼາຍກ່ອນ ຮູ້ສຶກວ່າ. ໜຶ່ງ ສອງ. ເອີ ທີມນີ້ເພິ່ນມີຄອນເນັກຊັນ ໂລໂກ້. ໜຶ່ງ ສອງ ສາມ. ເອີ ວິນລຽມ ລະວັງທ່າໂຕຫຼາຍໂພດລະຫຼັງກົງເດີ. ເຈສຊີເບິ່ງກ້ອງກໍໄດ້ ແບບມ່ວນ. ເອີ ຕອນນີ້ນະແບບໝູ່ນະຊີຣຽສ ແລ້ວໂຕລະມ່ວນຢູ່ຜູ້ດຽວ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ກໍບໍ່ຕ້ອງແບບ ບໍ່ຕ້ອງຊີຣຽສຫັ້ນນະ. ເອີ ມັນຕ້ອງອາຕິສ. ແຕ່ວ່າຮູ້ບໍ່ ມັນກໍຈະບໍ່ຊີຣຽສ ແຕ່ກໍຈະມີຄວາມເປັນໂມເດວໄດ໋. ເປັນນຳຜູ້ນີ້ ເອີ ຄິດວ່ານະ ເປັນນຳຜູ້ນີ້ ເປັນນຳຕິ່ງໜ້ອຍ. ຮູ້ສຶກວ່າທີມນີ້ເປັນທີມທີ່ເຂົາເຈົ້າມີການລົມກັນ ມີເລື່ອງລາວໃນຫົວ. ເຖິງວ່າທຳອິດເຂົາເຈົ້າແບບງົງໆແດ່ ແຕ່ເວລາເຂົາເຈົ້າມານັ່ງປຶບ ເຂົາເຈົ້າຈັບນີ້ຈັບນັ້ນມາ ແລ້ວທຸກຢ່າງດ້ວຍພຣັອບແດ່ຕິເບາະ ມັນກໍເລີຍເຮັດໃຫ້ຮູ້ສຶກວ່າທຸກຢ່າງມັນລິ້ງກັນໄປເບິດເລີຍ ແລ້ວກໍສະບາຍຕາ ຮູ້ສຶກວ່າເບິ່ງແລ້ວເຮົາບໍ່ຄຽດຫັ້ນນະ ແລ້ວກໍເຂົ້າໃຈວ່າເຂົາເຈົ້າຕ້ອງການຈະສື່ສານຫຍັງ. ເລື່ອງທີມ ຮູ້ສຶກວ່າເຮົາມັກ ແລະກະໂອເຄກັບທີມນີ້ຫຼາຍໆ ດ້ວຍຄວາມທີ່ທີມຂອງເຮົາມີເວລາໃນການຕຽມຕົວຊິຄ່ອນຂ້າງຫຼາຍກວ່າໝູ່ເນາະ ເພາະວ່າເປັນທີມສຸດທ້າຍ ແລ້ວດ້ວຍຄວາມທີ່ທຸກຄົນພະຍາຍາມຊ່ອຍກັນປະສານວ່າ ເອີ ທີມຂອງເຮົາອະ ອາຕິສ ແລ້ວແປກ ຫຼືວ່າຮຽກວ່າໃໝ່ ຄ່ອນຂ້າງໃໝ່ເລີຍລະ ໃນລວມທັງແບບຫ້າທີມ ເຮົາຄ່ອນຂ້າງໃໝ່ ທີມຂອງເຮົາໃໝ່ ແລ້ວເຮົາຈະເຮັດຈັ່ງໃດອະ ທີ່ແບບຈະເຮັດອອກມາດີທີ່ສຸດ? ທີມສຸດທ້າຍເດເຈົ້າ ອອກມາຖືກຮ້າຍນີ້ກໍແບບເສຍເວລາຊື່ໆ ແຕ່ທຸກຄົນກໍພະຍາຍາມປະສານ ພະຍາຍາມວ່າແບບ ໜ້າຈະປະມານນີ້ແຫຼະ ຈາກຄຳເອື້ອຍຕ້ອຍວ່າ ເຮົາໄດ້ປະມານນີ້ແຫຼະ ໜ້າຈະປະມານນີ້ ກໍຊ່ວຍໆກັນເຕີມໄອເດຍ ກໍອອກມາລາບລື່ນດີ. ທີມງານຫຼາຍໆຄົນກໍບອກວ່າ ການທີ່ບໍ່ໄດ້ຄອມເມັນຫຍັງຫຼາຍໆຫັ້ນນະ ແມ່ນເພິ່ນກຳລັງຊື່ນຊົມເຮົາຢູ່ໃດ໋ ຄືເຮົາເຮັດໄດ້ດີແລ້ວ ເຮົາບໍ່ມີຂໍ້ຄົງຄ້າງ ຂະເຈົ້າກໍເລີຍບໍ່ມີຫຍັງຄອມເມັນຫັ້ນນະ. ກໍຄືເພິ່ນວ່າ ວິລລຽມນະ ຊຸດລາວໃຫຍ່ ແຕ່ລອງນັ່ງດູ ຢ່າມັນເຖີດຫາ ວ່າຄັນລາວຊິນັ່ງ ລາວຕ້ອງແກ້ເສື້ອອອກເລີຍວ່າ ເສື້ອລາວໂຕໃຫຍ່ເດ້ ໂຕເບິ່ງແມ ແປ້ນ ອ້າວ ວິລລຽມແກ້ເສື້ອອອກເບິ່ງເດີ. ແກ້ເສື້ອແລ້ວລອງມານັ່ງ. ໜຶ່ງ ສອງ ໄປ. ກໍຄືວ່າຊິແຕ້ມກໍແຕ້ມເບາະ ຊິມາຊິແຕ້ມແລ້ວຍັງຈັບໂຊເບຍຢູ່ແມ່ນອີ່ຫຍັງ. ບັງເລີຍນ້ອງ ບັງ. ຄິດວ່າຊິຕື່ມຫຍັງ ຄິດວ່າຊິຕື່ມຫຍັງເນາະ ໃສ່ ແຕ່ຕິ່ງໜ້ອຍໂຕຈັບເບຍບໍ່ທຳມະຊາດ ເອື້ອຍກິນເບຍ ເອື້ອຍກໍບໍ່ເຄີຍເອົາເບຍໄປໃສ່ແອວຈັ່ງຊັ້ນໃດ໋ ຖ້າບໍ່ເຄີຍແບບຊິກິນເບຍເລີຍ ຊິແບບບໍ່ນະ ເອົາທີ່ແບບປົກກະຕິຫັ້ນນະ ທຳມະຊາດຫັ້ນນະ ໂລໂກ້ ກຽມແລ້ວ. ໜຶ່ງ ສອງ ສາມ. ແມ່ນ ມັນຄືເນາະ ແມ່ນ. ໜຶ່ງ ສອງ. ຟິນຜູ້ດຽວເລີຍ. ໝາຍຄວາມວ່າ ລະວັງເດີ ແຂນບັງໂລໂກ້ເດີ. ຊິເວລາເຮົາມີຫຍັງເຮັດແລ້ວກໍໂອເຄເນາະ. ໜຶ່ງ ສອງ. ກໍບໍ່ຄິດຫຼາຍນະ. ຈັບແບບເກົ່າດີກວ່າໄດ້ປະ? ດີ ດີ ດີ. ເຈສຊີ ຄັນລາວບໍ່ມີຫຍັງເຮັດແລ້ວ ລາວຊິເປັນ ເລິກລັກ. ງົງ. ໜຶ່ງ ສອງ ສາມ. ເຈສຊີເອົາມືເຂົ້າໄປຫາຕົວເອງແດ່ ດຽວນີ້ເໝືອນສາມອັນມັນໄປຈຸ້ມຢູ່ນຳກັນເບິດ. ໜຶ່ງ ສອງ. ແລ້ວຫຼາຍໂພດ ຫຼາຍໂພດລູກ. ໂດຍ. ໜຶ່ງ ສອງ ສາມ. ຟິນແຮງ ຮາດເຊວ. ຢູ່ເດ້. ແມ່ນຢູ່ແຫຼະ. ສະປອນເຊີວ່າແນວໃດ? ສຳລັບຜົນງານໃນມື້ນີ້ຮູ້ສຶກວ່າພູມໃຈໃດ໋ ແຕ່ຮູ້ສຶກວ່າຍັງໄດ້ຫຼາຍກວ່ານີ້ອີກຫັ້ນນະ. ຮູ້ສຶກວ່າພູມໃຈແບບພຣາວທີ່ເຮົາເຮັດໄດ້ລະດັບໜຶ່ງ ເຊິ່ງເມັນເທີ ຫຼືວ່າກຳມະການແຕ່ລະຄົນກໍອາດຈະແບບມີຍ້ອງແດ່ ແຕ່ກໍບໍ່ໄດ້ຫຼາຍ ແລ້ວກໍບໍ່ໄດ້ມີຄຳຄິດເຫັນອີ່ຫຍັງທີ່ມັນຫຼາຍຂະໜາດນັ້ນ ກໍເລີຍເຮັດໃຫ້ເຮົາຮູ້ສຶກ ເຮົາເຮັດໄດ້ດີແລ້ວບໍ່ວາ ອີ່ຫຍັງປະມານນີ້. ປ້າ ກຸ່ມນີ້ນະ ມີແຕ່ຍ້ອງໃດ໋ ເຖິງວ່າຕອນນັ້ນນະ ສີໜ້າເຮົາບໍ່ອອກ ເພາະວ່າຫຍັງ ຄືດອກບໍ່ ເຮົາຜ່ານມາເບິດມື້ລະ ເຮົາເຈີທຸກສິ່ງທຸກຢ່າງແລ້ວ ດີໃຈທີ່ວ່າຊີນນີ້ນະ ກຸ່ມນີ້ເຮັດວຽກນຳງ່າຍ ເພາະວ່ານັບຕັ້ງແຕ່ອາດຈະຕ້ອງຍ້ອງທີມພຣັອບເບາະເນາະ ເພາະວ່າເຄື່ອງຫຼາຍຫັ້ນນະ ແຕ່ວ່າມັນບໍ່ໄດ້ກ່ຽວໃດ ພຣັອບອາດຈະເປັນອົງປະກອບໜຶ່ງທີ່ເຮັດໃຫ້ບັນຍາກາດມັນດີຂຶ້ນ ແຕ່ຖ້າວ່າໂຕນາງແບບ ນາຍແບບເອງ ຟີລິ້ງບໍ່ໃຫ້ນະ ເບິດເລີຍ. ທີມນີ້ກໍເປັນທີມສຸດທ້າຍ ກໍຊິໄດ້ປຽບແດ່ໜ້ອຍໜຶ່ງ ເພາະວ່າເຫັນຈຸດອ່ອນຂອງແຕ່ລະທີມເນາະ ແຕ່ທີມເຂົາໄດ້ປະໂຫຍດບ່ອນທີ່ວ່າເມັນເທີ ຫຼືວ່າທີມງານອາດຊິແບບວ່າບີບເປັນທີມສຸດທ້າຍທີ່ວ່າໃຫ້ໄດ້ດີທີ່ສຸດ ກໍຄືເຊັດແລກທີ່ເຮົາເຂົ້າໄປເນາະ ປຽບທຽບກັບເຊັດເຮົາເຂົ້າໄປ 5 ນາທີ ຄືໃຫ້ເຮົາຄິດໂພສທ່າເອງວ່າເຮົາຄິດມາຈັ່ງໃດ ດັ່ງນັ້ນເຮົາກໍອາດຊິບໍ່ຮູ້ ແຕ່ວ່າທີມເຂົາເຂົ້າໄປ ອຸ້ຍ ໂປຣດັກເຂົ້າມາ ສະປອນເຊີເບຍລາວ ຈັບປຶບ ປຶບ ປຶບ ທຸກທີມຄິດໄວ້ເລີຍ ບາງທີຊັອດນັ້ນເຂົາອາດຊິໄດ້ຮູບດີທີ່ສຸດ ຂໍ້ນີ້ເປັນຂໍ້ເສຍປຽບ. ຄືມາດາມແສງຄອມເມັນກໍຄອມເມັນຫຼາຍເກີນໄປ ລາວຮູ້ສຶກນ້ອຍໃຈຊິວ່າ ຫຼືວ່າຈັ່ງໃດ ແບບ ກໍແມ່ນຢູ່ວ່າມັນບໍ່ແຟ ຫຼືອີ່ຫຍັງຫັ້ນນະ ແຕ່ວ່າກຳມະການເພິ່ນກະເລືອກແລ້ວ ບໍ່ແມ່ນບໍ? ຍອມຮັບບໍ່ໄດ້ຊັ້ນບໍ? ຝາກເຖິງນ້ອງໆຜູ້ເຂົ້າແຂ່ງຂັນທຸກຄົນເນາະ ຂໍໃຫ້ທຸກຄົນເຕັມທີ່ຕັ້ງໃຈເນາະ ດຶງຈຸດເດັ່ນຂອງຕົວເອງອອກມາໃຫ້ເປະປັງ ແລະກໍໝັ້ນໃຈທີ່ສຸດ. ສຳລັບສະໜົນວ່າ ສະໜົນຮູ້ສຶກວ່າບໍ່ເຫັນຄວາມປ່ຽນຫຼາຍປານໃດ ເພາະວ່າມື້ນັ້ນເຮົາກະໄດ້ອອດິຊັນ ໄດ້ໃຫ້ເຂົາເຈົ້າພາຍໃນເວລາບໍ່ເທົ່າໃດນາທີເນາະ ເຮົາກະຊິພໍເຫັນແວວຕາ ເຫັນການເວົ້າຈາ ເຮົາກະຊິພໍເບິ່ງອອກວ່າຄົນແຕ່ລະຄົນເປັນຄົນແບບໃດ ແລະກະມື້ນີ້ກະຄ່ອນຂ້າງທີ່ຊິເປັນໄປຕາມທີ່ເຮົາຄິດ ກໍເລີຍບໍ່ໄດ້ຮູ້ສຶກວ່າມີການປ່ຽນແປງຫຍັງຫຼາຍປານໃດເທື່ອ ແຕ່ຖາມວ່າຜົນງານທີ່ມັນດີ ມັນກໍມີຄົນທີ່ເຮັດໃຫ້ເຊີໄພຣສ໌ຄືກັນ. ຈຸດທີ່ຍັງບໍ່ທັນໃສ່ໃຈ ແລ້ວກໍບໍ່ໄດ້ເກັບລາຍລະອຽດເທື່ອ ສ່ວນຫຼາຍເນາະ ກໍຄືເວລາຖ່າຍຮູບແບບກຸ່ມ ຄົນກໍຈະໂຟກັສທີ່ຕົວເອງກ່ອນ ບາງຄັ້ງເວລາທີ່ເຮົາສອດແຊກເຂົ້າໄປນະ ເວລາທີ່ເຮົາແນະນຳ ເມັນເທີແນະນຳ ບໍ່ວ່າຈະແມ່ນເອື້ອຍຕອດ ຫຼືວ່າສານົນເນາະ ແນະນຳ ບາງຄົນບໍ່ມີສະຕິຢູ່ກັບໂຕແລ້ວ ບໍ່ເຮັດໃນສິ່ງທີ່ເຮົາແນະນຳ ບາງເທື່ອເຂົາເຈົ້າອາດຈະບໍ່ໄດ້ເຫັນ ບໍ່ໄດ້ຍິນສິ່ງທີ່ເຮົາເວົ້າ ເຂົາເຈົ້າອາດຈະໂຟກັສໃນຈຸດນັ້ນ ແຕ່ສິ່ງທີ່ເຮັດໃຫ້ເຂົາເຈົ້າແບບຫຼຸດອອກຈາກໂຟກັສຫັ້ນນະ ມັນເປັນຄວາມຢ້ານຂອງເຂົາເຈົ້າເອງ. ເວລາທີ່ເຂົາເຈົ້າຈະປ່ຽນທ່າ ເຂົາເຈົ້າຫຼຽວເບິ່ງໜ້າເອື້ອຍຕອດຈັ່ງຊີ້ແຫຼະ ໄດ້ບໍ່ ແບບປະມານນີ້ນະ ເປັນ ເຂົາເຈົ້າອາດຈະຢ້ານເອື້ອຍຕອດຮ້າຍ. ທີ່ຈິງນະ ຫົວໃຈຂອງການເຮັດແຄມເປນແທ້ໆນະ ມັນກໍຄືສະກິວການຖ່າຍແບບທີ່ຈິນຕະນາການສວມບົດບາດວ່າເຮົາຢູ່ໃນບໍລິບົດນີ້ເດີ. ສົມມຸດເຮົາກຳລັງກິນເບຍເນາະ ເຮົາກໍຕ້ອງແບບ ເຮົາກຳລັງງັດກ້າມ ມັນກໍຕ້ອງແບບ ໃຫ້ມັນມີພາບເຄື່ອນໄຫວ ພາບໃນຫົວເນາະ. ສັງເກດບໍ່ ເວລາທີ່ເຮົາຖ່າຍຮູບມັນຍັງເປັນແບບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຈັ່ງຊີ້ນະ. ແຕ່ວ່າຄັນໂພຊິຊັນເຈົ້າດີນະ ເຈົ້ານີ້ນະ ຕັ້ງແຕ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນະ ຮູບເຈົ້າໄດ້ເບິດເລີຍ. ອັນນີ້ຄືການຖ່າຍພາບ ເຮົາບໍ່ຢາກໃຫ້ແບບມາຟຣີສນະ ເຮົາຢາກໃຫ້ທຸກໆຄົນນະເຂົ້າໃຈວ່າ ຂ້ອຍມາເຮັດຫຍັງຢູ່ ແລ້ວຂ້ອຍກຳລັງເຮັດຫຍັງ ແລະໃຫ້ມັນເປັນການສະແດງທີ່ມັນມີພາບເຄື່ອນໄຫວ ເປັນພາບນິ່ງທີ່ມັນສາມາດເລົ່າເລື່ອງໄດ້. ອັນນີ້ແຫຼະຄືຫົວໃຈຂອງການຖ່າຍແບບຂອງມື້ນີ້ ບວກກັບຜະລິດຕະພັນທີ່ມັນເຂົ້າມານະ ເວລາເຈົ້າອິນເນີເຂົ້າມາແລ້ວ ອັນໃດທີ່ມັນຊິມາຢູ່ກັບເຈົ້ານະ ມັນຈະດີເບິດເລີຍ. ອັນນີ້ສຳຄັນ ແຕ່ວ່າໜ້ອຍຄົນຊິເຂົ້າໃຈ.